ບາຍດີຜູ້ຕິດຕາມທາງເຟສບຸກ ແລະກະຢູທູບຂອງລົດສາມມໍເຕີ RSM. ມື້ນີ້ເຮົາກິດຈະກຳມາຫຼິ້ນ VRC ນະ. ອັນນີ້ມາກັບສະກັອດຕີ້ ຄິມເບີ ຊິເອົາລົດຄັນນີ້ມາລອງ ສາມລໍ້ເທີໂບ ສາມລໍ້ເທີໂບ. ໂອເຄ. Smallest turbo in the world. If Larry can do that, Jody will do it just fine. ລົງມາແລ້ວ ເຂົ້າມາແລ້ວ. ຢູ່ນີ້ກະໂກຄາດເຕັມເລີຍ. ສຳລັບຜູ້ໃດທີ່ຢາກມາຫຼິ້ນໂກຄາດກະລອງມາເບິ່ງ ມາສະໜາມ VRC ເຮົານີ້ແຫຼະ. ສຽງບໍ່ໄດ້ຍິນເລີຍ. ຖ້າຜູ້ໃດຢາກມາລອງເບິ່ງກະມາໄດ້ເນາະ ຢູ່ VRC. ບໍ່ຮູ້ວ່າຄ່າເຊົ່າໂກຄາດເປັນເທົ່າໃດເນາະ ແຕ່ວ່າກະແວ່ມາຖາມເພິ່ນເບິ່ງ ຫຼືວ່າຈະທັກໄປທາງເພຈເພິ່ນກະໄດ້. ແຕ່ວ່າຕອນນີ້ໂກຄາດຢູ່ນີ້ກະເລີ່ມເປັນຄ້າຍໆວ່າເປັນກິດຈະກຳໜຶ່ງທີ່ເຂົາເຈົ້າຫຼິ້ນຕອນວັນເສົາວັນທິດ ແລະກະແນ່ນອນວ່າທາງທີມງານ Goat Motorsport ເຂົາເຈົ້າກະຊິມາທຸກທິດ ເກືອບທຸກທິດເນາະ ມີຊ້ອມ ມີແຂ່ງຫຍັງເລີຍແຫຼະ. ແລະກະມີທີມງານເຂົາເຈົ້າທີ່ຫຼິ້ນລົດພວກນີ້ ແລະກະໂມດິຟາຍເນາະ ແລະກະສະກັອດກະແມ່ນຄົນໜຶ່ງຢູ່ຫັ້ນຄືກັນ. ອັນນີ້ເຂົາເຈົ້າກະຕຽມລົງລະ. ມື້ນີ້ສະກັອດກະເອົາຄັນນີ້ມາລອງ ເປັນລົດທີ່ວ່າຕິດເທີໂບ. ດຽວຈັກໜ້ອຍຊິຖ່າຍເບິ່ງວ່າເທີໂບມີເປັນຈັ່ງໃດ. ດຽວມາເບິ່ງຟາກນີ້ກັບລົດຂອງທີມງານ Goat Motorsport. And you guys do this for how long? Oh, I just started. Just Wow. Just got my new car. Yeah. How many of you for today? Probably about 10. 10? ໂອເຄ. ໂຕນີ້ກະຊິແມ່ນຈັກ ຄືຈັກຕັດຫຍ້ານະ. ໂຕນີ້ແມ່ນຈັກຂອງລີຟານນະ ໜ້າຕາຄືຈັກຕັດຫຍ້າເລີຍ. ສ່ວນໂຕນີ້ແມ່ນສອງຈັງຫວະ. Whoa, this one is two stroke one. Yeah, two stroke, yeah. Oh, nice one. ອັນນີ້ແມ່ນຈັກສອງຈັງຫວະ ແຕ່ຂອງຄ້າຍໃດບໍ່ຮູ້ເລີຍ ຂອງຄ້າຍໃດບໍ່ຮູ້ເລີຍ. ສຳລັບຜູ້ໃດຢາກແປງມາຫຼິ້ນກະລອງໄດ້ເນາະ ເພາະວ່າເຫັນຢູ່ໄທກະປະມານ ສະຕາດລາຄາຢູ່ທີ່ປະມານ 8-9 ພັນ ຈົນໄປຮອດໝື່ນປາຍ ສຳລັບໂຄງລົດ. ແລ້ວທີ່ເຫຼືອເຮົາກະມາຊອກຈັກຊອກຫຍັງໃສ່ ແລ້ວກະຕາມສະບາຍເລີຍວ່າຊິແຕ່ງຈັ່ງໃດ. ຄືຄັນນີ້ກະສອງຈັງຫວະນີ້ ໝໍ້ນ້ຳເມືອງບັກໃຫຍ່. ເປັນແພງເລີຍ ໜ້າຈະໃຊ້ເພື່ອລາກຮອບນະ ໃນສະໜາມແຂ່ງມັນຕ້ອງໄດ້ລາກຮອບ ເກຍຕ່ຳຄ່ອນຂ້າງອັນນັ້ນຕະຫຼອດ. ກະແລ້ວແຕ່ຜູ້ໃດຊິແຕ່ງເລີຍເນາະ. ກະສຳລັບຜູ້ໃດທີ່ເບິ່ງວ່າຢາກລອງລຸ້ນໃດ ຢາກຈັ່ງໃດ ຕິດຕໍ່ມາທາງສະໜາມເບິ່ງເນາະ ເພາະວ່າເພິ່ນມີໂປຣແກຣມແຂ່ງທີ່ວ່າບໍ່ຄືກັນ ເພິ່ນມີແບບລຸ້ນ 125 ບໍ 200 ບໍ ຫຼືວ່າລຸ້ນໂອເພິນບໍ ຕອນນີ້ເຮົາບໍ່ຮູ້ລາຍລະອຽດເນາະ ແຕ່ວ່າດຽວຊິຫາຂໍ້ມູນໃນສະໜາມໃຫ້ ເຮົາເບິ່ງໃຫ້. ຕອນນີ້ກະແມ່ນທີມງານເຂົາເຈົ້າກຳລັງກະກຽມຢູ່ ຕິດສະຕິກກອກສະຕິກເກີໄວ້ລະ. ໂອເຄ ອຸ້ຍ ອັນນີ້ກະຈັກສອງຈັງຫວະ ອັນນີ້ກະສອງຈັງຫວະຄືກັນ. English lost again. ອະນາໄມມາດີແລ້ວເນາະ ເບິ່ງໂສ້ເບິ່ງຫຍັງ. Ask me, ask me, Mr. Englishman. English? No? No. What is he? ຢູ່ແຖວນີ້ກະມີຄົນຕ່າງປະເທດເຕັມເບິດເລີຍເນາະ ທີມງານ Goat Motorsport ເພິ່ນ. ອັນນັ້ນກະແມ່ນແບບເທຣເລີທີ່ເພິ່ນລາກມາ ລາກມາເອງເລີຍ ທີມງານຂອງເຂົາເຈົ້າ. ສອງຈັງຫວະນີ້ໂຕຈີດເລີຍເນາະ ຄວັນແຕກຊະ ສຽງກະໂຄດເລົ້າເລີຍ. ນະຄັບ ນຸ່ງເຕັມຊຸດ. ອໍ ຕອນນີ້ຂຶ້ນມາຢູ່ເທິງເລີຍ ຈັ່ງໄດ້ເຫັນກວ້າງໆ. ຄັນນີ້ແມ່ນຄັນທີ່ຈີດຫຼາຍເນາະ. ພາວເວີມາແບບເຕັມຂະໜາດເລີຍຄັນນີ້. ໄປແລ້ວ ຕໍ່ທ້າຍຕິດໆ. ຄືສຽງສອງຈັງຫວະເປັນອີ່ຫຍັງທີ່ແບບໂຄດເຂົ້າກັນກັບໂກຄາດເລີຍ. ມື້ນີ້ເປັນມື້ທີ່ທີມງານ Goat Motorsport ເຂົາເຈົ້າມາຝຶກຊ້ອມເນາະ ກ່ອນການແຂ່ງ. ເອົາມາຖ່າຍໃຫ້ສະກອດ ສະກອດກຳລັງຊິລອງເທີໂບລະ ໃສ່ເສື້ອໜັງໃສ່ຫຍັງລຽບຮ້ອຍ. You wear glasses. Gotta see where I'm going. The racer don't do that, you know? See where I'm crashing. And where's your gloves? ເສື້ອໜັງ ໃສ່ບູດ ໃສ່ແວ່ນຕາລະ ພ້ອມລະ ລຸຍລະ ເອົາໄປເທສເລີຍ ກັບ 125 ເທີໂບ. ເບີນເອົາອີກ. ເຢ້ ດຽວເຮົາຊິໄປເບິ່ງຜົນງານສະກອດ ແຕ່ວ່າຮອບນີ້ຄືຊິບໍ່ປີນຂຶ້ນໄປລະ ເມື່ອຍ. ເຮົາຊິຖ່າຍຢູ່ລຸ່ມເບິ່ງສະກອດກ່ອນ. ໂຕນີ້ແມ່ນ MSX ຂອງຄົນລາວເນາະ ຄັນຊິເວົ້າໄປລະ ກະຈັກໜ້າຈະຈັກ 125 ບໍ່ແນ່ໃຈວ່າ 125 ຫຼື 110 ເນາະ ແຕ່ວ່າເປັນຈັກທີ່ວ່າແຕ່ງໃສ່ເທີໂບ ທີ່ວ່າສະກອດກຳລັງທົດລອງຢູ່ເນາະ ກຳລັງທົດລອງຢູ່ ໝາຍເຖິງວ່າ ຖ້າເຮົາຊິແຕ່ງຊຸດຄິດແບບນີ້ໃຫ້ມັນຖືກຕ້ອງ ແລ້ວກະໃຊ້ງານໄດ້ຫັ້ນນະ ມັນຕ້ອງຜ່ານການທົດສອບກ່ອນເນາະ ທົດສອບກ່ອນຈາກຜູ້ຜະລິດ. ໂອເຄ ຖ້າມັນຜະລິດອອກມາແລ້ວ ການໃຊ້ງານຖືວ່າໂອເຄ ໃຊ້ງານຍາວນານໄດ້ ບໍ່ມີບັນຫາໄລຍະສັ້ນ ກໍຖືວ່າຊຸດໂຕນັ້ນຜ່ານ. ຊິງມາລະ. ຕອນເຂົ້າໂຄ້ງອາດຈະຊ້າເນາະ ເພາະລົດຄ່ອນຂ້າງສູງ. ຄົນແມ່ງກໍສູງຢູ່ແລ້ວ. ເອົາເລື້ອຍໆ ເລື້ອຍໆ ສີ່ຈັງຫວະເລື້ອຍໆ. ດຽວຖ້າເບິ່ງຕອນມາ. ຄືປະເດັນຂອງການຕິດເທີໂບຂອງສະກອດ ບໍ່ແມ່ນແຕ່ວ່າໃຫ້ມັນເທ່ຊື່ໆເນາະ ແຕ່ວ່າສະກອດຕ້ອງການໃຫ້ມັນໃຊ້ງານໄດ້ ແລ້ວກະມີບູສ ມັນອາດຈະຊ່ອຍລົດແຮງບໍ່ໄດ້ ບໍ່ແມ່ນແຮງມ້າຊິຂຶ້ນເປັນ 10 ເປັນ 20 ແຕ່ຄວາມໝາຍວ່າໃນເທີໂບທີ່ແບບນ້ອຍທີ່ສຸດຂະໜາດນີ້ ມັນກະບູສ ເວລາ ຄັນຖ້າມັນບູສໄດ້ຫັ້ນນະ ກະຖືວ່າເປັນຄວາມສຳເລັດອີກອັນໜຶ່ງຂອງສະກອດເນາະ ທີ່ວ່າຢາກບູສຈັກນ້ອຍໆນີ້ ໂດຍການໃສ່ເທີໂບໃຫ້ລົດ. ກະຕໍ່ໄປລະ ຜູ້ໃດທີ່ຢາກແຕ່ງພວກນີ້ກະໄປແຕ່ງໄດ້ເນາະ ອາດຈະບໍ່ໄດ້ແຮງຫຍັງທີ່ເພີ່ມຂຶ້ນມາເອົາແທ້ວ່າ ແຕ່ວ່າເພື່ອຄວາມສວຍງາມ ເພື່ອຄວາມເທ່ເນາະ ເທ່ແຕ່ກິນບໍ່ໄດ້ກະຢ່າມັນ. ຕອນນີ້ສະກອດກະກຳລັງທົດສອບເທີໂບໂຕນີ້ຢູ່ວ່າ ໂອເຄ ໜຶ່ງ ເທີໂບມັນບູສແລ້ວມັນມີແຮງຂຶ້ນບໍ່ ສອງເລີຍກະຄືການເດີນນ້ຳມັນເຄື່ອງເນາະ ຫຼືວ່າອັນນ່າ ການໄຫຼວຽນຂອງນ້ຳມັນເຄື່ອງມັນໂອເຄບໍ່ ລວມໄປເຖິງປະລິມານນ້ຳມັນເຄື່ອງນຳ ເພາະວ່າ ຖ້າຈັກໃດທີ່ໃຊ້ເທີໂບປຶບ ນ້ຳມັນເຄື່ອງແມ່ນຕ້ອງການຫຼາຍຂຶ້ນເນາະ ເພາະວ່າມັນຕ້ອງມີນ້ຳມັນເຄື່ອງສ່ວນໜຶ່ງທີ່ຕ້ອງແລ່ນໄປລ້ຽງໃຫ້ເທີໂບ. ຕອນນີ້ກໍເປັນການທົດສອບຢູ່ ເພາະວ່າສະກອດຫາກໍທົດລອງຕິດຕັ້ງ ແລ້ວກະແຕ່ງທໍ່ແຕ່ງຫຍັງຫຍັງແລ້ວເນາະ ແຕ່ວ່າຫາກະມີໂອກາດເອົາມາລອງຢູ່ສະໜາມເບິ່ງ. ເພິ່ນກໍບໍ່ຢາກໄປລອງຢູ່ຫົນທາງເນາະ ມັນຄ່ອນຂ້າງອັນຕະລາຍ. ກັບເຂົ້າມາພີ້ແລ້ວເນາະ ຄວັນແຕກຍາວໆ. How was it? Terrifying. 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 What do you mean by that word? Terrifying. What? Going through a corner on two wheels at 50 kilometres an hour is scary. ໂອເຄ ສະກອດບອກວ່າເປັນຕາຢ້ານເນາະ ເວລາເຂົ້າໂຄ້ງ ມັນບໍ່ຄືລົດສອງລໍ້ທີ່ເຂົ້າໂຄ້ງ 150 ໄດ້ສະບາຍເດ້. ເບິ່ງທໍ່ ທໍ່ທີ່ລອງພັນເບິ່ງເນາະ ໄໝ້ຮຽບຮ້ອຍ. ກໍຈະມີຄວາມຮ້ອນອອກມານີ້ ແລ້ວກໍແນ່ນອນອາດຈະມີນ້ຳມັນເຄື່ອງສ່ວນໜຶ່ງທີ່ໄປຖືກເຜົາໄໝ້ຫັ້ນ. It's already burned there from engine oil. No, it's just the wrap getting hot. Okay. It's a new wrap. ບໍ່ມີຫຍັງຮົ່ວເນາະ ຄິດວ່າມີນ້ຳມັນເຄື່ອງຮົ່ວອອກມາ. How was the power? It's okay. I wouldn't want to go any faster. Why? Honestly, it's scary. It's scary. It's scary. I mean, in terms of the power, it is more than before. How do you feel? You think it's When the boost comes in, there's definitely more. Okay. But when you're just cruising, it's just like standard. But when the boost comes in, You feel it after, like, the third gear? Normally comes in third and fourth. Yeah. Okay. So it takes time, huh? Yeah. It comes in at the rev range, peak rev range, Okay. which is above 5,500. All right. It's starting to make boost. ແຕ່ວ່າຫຼັງຕິດຕັ້ງໄປມັນກະແຮງຂຶ້ນຢູ່ ແຕ່ວ່າມັນຈະຖ້າເນາະ ມັນຈະບໍ່ແມ່ນວ່າເກຍໜຶ່ງເກຍສອງເຮົາຈະຮູ້ສຶກເລີຍ ແຕ່ວ່າມັນຕ້ອງໄດ້ຖ້າບູສ ໃຫ້ແຮງມັນປັ່ນຮອດຮອບກ່ອນ ກະຊິຢູ່ທີ່ປະມານເກຍສາມ ເກຍສີ່ ເຮົາຈະຮູ້ສຶກວ່າບູສມັນມາ ຕອນທີ່ວ່າຮອບຢູ່ທີ່ປະມານ 5,000 5,500. ດຽວຖ້າທົດສອບແລ້ວກໍໜ້າຈະມີຊຸດຄິດໂຕນີ້ຂາຍ ແລ້ວກະຕິດຕັ້ງໃຫ້ MSX ຫຼືທີ່ຈິງຈັກລຸ້ນອື່ນກໍໃສ່ໄດ້ເນາະ ທີ່ເປັນ 125 ເພາະວ່າຕອນນີ້ກຳລັງທົດລອງກັບຈັກ 125 ຢູ່ ວ່າເທີໂບໂຕນີ້ແມ່ນເທີໂບທີ່ແບບນ້ອຍທີ່ສຸດລະ ທີ່ເຂົາເຈົ້າມີຜະລິດອອກມາໃສ່ຈັກລົດ. ໂອເຄ ດຽວຕິດຕາມຕອນຕໍ່ໄປ ເອົາວ່າເທີໂບມັນຊິອອກມາເປັນຈັ່ງໃດ. ແຕ່ຕອນນີ້ນີ້ຄິດວ່າໜ້າຈະໂອເຄແລ້ວ ເລື່ອງຂອງສະມັດຖະນະເນາະ ເພາະວ່າມັນຮູ້ໄດ້. ແຕ່ທີ່ລາວອະທິບາຍເມື່ອກີ້ໝາຍເຖິງວ່າ ຄັນຖ້າໃນຂະນະທີ່ເຮົາຂີ່ລົດທົ່ວໄປໂດຍທີ່ວ່າເຮົາບໍ່ໄດ້ຊິງເນາະ ມັນອາດຈະບໍ່ໄດ້ຮູ້ສຶກອີ່ຫຍັງເຖິງເທີໂບ ຖ້າເຮົາຂີ່ໃນເມືອງ ເພາະວ່າມັນຕ້ອງຖ້າໃຫ້ຮອບທີ່ວ່າຕ້ອງຂຶ້ນ ຮອບມັນຕ້ອງຂຶ້ນສູງກ່ອນ ຈົນເທີໂບມັນທຳງານຮອດອັນນ່າ ຮອດລິມິດຂອງມັນ ເອີຍ ບໍ່ແມ່ນລິມິດ ເຂົາຈະເອີ້ນຫຍັງ ຮອດຂີດຂອງມັນຊະເນາະ ຂີດຂອງມັນທີ່ເທີໂບຈະເລີ່ມປັ່ນອາກາດເຂົ້າໄປໄດ້. ດຽວຕິດຕາມຕອນຕໍ່ໄປ ຕິດຕາມຕອນຕໍ່ໄປ. ຜູ້ໃດຢາກຮູ້ຫຍັງກ່ຽວກັບເລື່ອງເທີໂບຂອງຕົວນີ້ ຫຼືຂໍ້ມູນຂອງຕົວນີ້ ກໍໃຫ້ອົດໃຈຖ້າອີກຈັກໜ້ອຍໜຶ່ງເນາະ. ຖ້າສະກອດເຮັດຄົບເບິດແລ້ວ ພ້ອມເບິດແລ້ວ ຊິມີຊຸດຄິດຂາຍ ຊິມີຊຸດຄິດຂາຍ. ບໍ່ແນ່ໃຈວ່າລາຄາຊຸດຄິດຊິປະມານເທົ່າໃດເນາະ ແຕ່ທີ່ແນ່ໆ ກະຊິປະມານຢູ່ທີ່ 250 ຫຼື 300. ອັນນີ້ຄືເທົ່າທີ່ສະກອດເຊັດອັບມາ ແຕ່ບໍ່ຮູ້ວ່າຫຼັງຈາກທີ່ມັນເຮັດແລ້ວເບິດ ແລ້ວເບິດທຸກຢ່າງເນາະ ໝາຍເຖິງວ່າພ້ອມຕິດຕັ້ງແລ້ວ ຊຸດຄິດນັ້ນຈະລາຄາເທົ່າໃດເນາະ. ໂອເຄ ກໍຝາກກັນໄວ້ຕາມນີ້ສຳລັບ 125 ເທີໂບ 125 ເທີໂບ ສາຍເທ່ບໍ່ຄວນພາດ. ຕິດຕາມໃນເພຈຂອງເຟສບຸກ ລົດສາມໂມໂຕ້ RSM ຫຼືວ່າຢູທູບໄດ້ ຊິມີອັບເດດຕົວນີ້ມາຕະຫຼອດ. ໂອເຄ ເຈີກັນຄລິບໜ້າ.